ປະຊາຊົນລາວເນາະ ທີ່ມີຜົນກະທົບຖືກໄຟໄໝ້ເຮືອນ ໄຟໄໝ້ບ້ານ ກໍພາກັນທະຍອຍອອກມາຂໍຄວາມຊ່ວຍເຫຼືອທາງໂຊຊຽວ. ສະບາຍດີນ້ອງນາ ອັນນີ້ແມ່ນພໍ່ທັກເດີ ການຈັດຕັ້ງບ້ານພັດທະນານີ້ນະ ຢາກຂໍຄວາມຊ່ວຍເຫຼືອນຳລູກ ໃຫ້ເອົາຂໍ້ມູນຕື່ມແດ່ວ່າ ຄອບຄົວແມ່ຕາຄຳນີ້ຢູ່ບ້ານພັດທະນາ ຂ້າງຫ້ອງການບ້ານນີ້ ໄຟໄໝ້ເຮືອນລາວຫວ່າງ 4 ໂມງນີ້ ມີຫຍັງກໍຢາກໃຫ້ລູກຊ່ອຍແຊອອກໄປແດ່ ຊ່ອຍບອກທາງ FC ລູກແດ່ເດີ ມາຊ່ວຍເຫຼືອແມ່ຕາຄຳ ບໍ່ໄດ້ຫຍັງຈັກນີ້ ໄດ້ແຕ່ຖົງເສື້ອຄາຄີງສອງເຖົ້ານີ້ ເດີລູກເດີ ຊ່ອຍແດ່ເດີລູກນາເດີ ຢ່າງນັ້ນກໍຂໍແຮງໃຈຈາກລູກຫັ້ນແຫຼະ ກຳລັງແຮງຊ່ອຍແມ່ເຖົ້າຄຳເດີ ຄອບຄົວລາວບໍ່ໄດ້ຫຍັງຈັກນີ້ ໄຟໄໝ້ຈົນວອດວາຍເບິດ ສອງເຖົ້າໄດ້ແຕ່ເຄື່ອງຄາຄີງເດີລູກເດີ ອັນນີ້. ເພາະວ່າໃນປະເທດລາວນີ້ ລັດຖະບານບໍ່ໄດ້ຊ່ວຍເຫຼືອເນາະ ເລື່ອງເງິນຢຽວຢາເນາະ ໄໝ້ແລ້ວກໍແລ້ວໄປ ເຮືອນໃຜເຮືອນມັນເນາະ ກຸ້ມຕົນເອງ ທິດສະດີກຸ້ມຕົນເອງຂອງພາກລັດໃຊ້ໄດ້ຜົນພີ່ນ້ອງ ແຕ່ວ່າສຳລັບພາກລັດເອງເນາະ ຍັງຂໍປະເທດອື່ນ ທິດສະດີກຸ້ມຕົນເອງນີ້ໃຊ້ກັບພາກລັດບໍ່ໄດ້ ໃຊ້ກັບລັດຖະບານບໍ່ໄດ້ ແຕ່ສຳລັບປະຊາຊົນໃຊ້ໄດ້ເນາະ ພີ່ນ້ອງເນາະ ກະມີໜຸ່ມລາວຄົນໜຶ່ງອອກມາປະກາດເນາະ ຜ່ານໂລກໂຊຊຽວເນາະ. ສະບາຍດີເນາະທຸກຄົນເນາະ ອາດີຂໍຄວາມຊ່ວຍເຫຼືອເນາະ ອາດີກໍຢາກຊ່ວຍເຫຼືອເນາະ ຊ່ວຍເຫຼືອໄດ້ທາງໃດກໍຊິຊ່ວຍເຫຼືອເນາະ ເຖິງວ່າໄຟໄໝ້ຢູ່ທີ່ບ້ານຈັດ ບ້ານພັດທະນາເນາະ ຫຼັກ 7 ຢູ່ນະຄອນປາກເຊ ເຖິງວ່າໄຟໄໝ້ໃນມື້ນີ້ ວັນທີ 3 ມີນາ 2025 ເນາະ ເຖິງວ່າຄອບຄົວເຂົາເຈົ້ານີ້ ໄຟໄໝ້ເຮືອນ ເອົາຫຍັງບໍ່ໄດ້ເລີຍ ມີແຕ່ເຄື່ອງຕິດໂຕອອກມາເນາະ ເຖິງວ່າມີພໍ່ເຖົ້າແມ່ເຖົ້າ ແລ້ວກະຫຼານນ້ອຍອີກຜູ້ໜຶ່ງຫຼືສອງຄົນນີ້ແຫຼະ ນີ້ເປັນເຫດການໄຟໄໝ້ມື້ນີ້ ເປັນເຫດການໄຟໄໝ້ເນາະທຸກຄົນ ແລ້ວກະນີ້ຜູ້ເຖົ້າກັບຫຼານນີ້ ແມ່ເຖົ້ານີ້ ຕະຫຼຸດໂຕນເນາະທຸກຄົນ ຜູ້ໃດບ້ານໃກ້ເຮືອນຄຽງເນາະ ຢາກໄປຊ່ວຍເຫຼືອເພິ່ນເນາະ ຢາກໄປດ້ວຍຕົວເອງກໍໄປໄດ້ເນາະ ຕອນນີ້ເພິ່ນຢູ່ທີ່ຫ້ອງການບ້ານພັດທະນາຫຼັກ 7 ເນາະ ນະຄອນປາກເຊ ຜູ້ໃດມີເວລາໄປກໍໄປໄດ້ ຜູ້ໃດບໍ່ມີເວລາກໍສາມາດໂອນໃສ່ບັນຊີໄດ້ເນາະທຸກຄົນເນາະ ເຊິ່ງວ່າບັນຊີຢູ່ໃນໂພສນີ້ແຫຼະ ບັນຊີຂອງພີ່ນ້ອງເພິ່ນເນາະ ບັນຊີລາວ ແລ້ວກໍມີບັນຊີໄທ ບັນຊີໄທກໍເປັນຂອງຫຼານສາວເພິ່ນເອງເນາະ ວ່າຕອນນີ້ເພິ່ນກໍຢູ່ໄທ ເພິ່ນຍັງມາບໍ່ທັນໄດ້ເນາະ ເພິ່ນຍັງຄາວຽກຢູ່ ເພິ່ນອາດຊິກັບມາໄວໆນີ້ແຫຼະເນາະ ຜູ້ໃດຕ້ອງການຊ່ວຍເຫຼືອເນາະ ກໍເຂົ້າໄປໄດ້ ຜູ້ໃດບໍ່ມີເວລາກໍໂອນໃສ່ໄດ້ເນາະທຸກຄົນເນາະ ແລ້ວກໍແຄປເລກບັນຊີທີ່ ແລ້ວກໍແຄປສະລິບບັນຊີຕົວເອງໂອນມາເນາະ ໃສ່ກ້ອງໂພສຂອງອາລີນີ້ແຫຼະເນາະ ແລ້ວກໍອາລີຊິເອົາບັນຊີທີ່ທຸກຄົນໂອນນັ້ນ ບັນທຶກ ແລ້ວສົ່ງໄປໃຫ້ຫຼານສາວເພິ່ນເບິ່ງເນາະ ຈັ່ງໃດກໍຂໍຄວາມຊ່ວຍເຫຼືອແດ່ເດີທຸກຄົນເດີ ແລ້ວກໍມື້ອື່ນເນາະ ບໍລິສັດກິ່ງຊາດາເພິ່ນກໍຊິເຂົ້າໄປຊ່ວຍເຫຼືອສົມທົບອີກ ບໍ່ໜ້ອຍກໍຫຼາຍເນາະ ຈັ່ງໃດກໍຊ່ວຍເຫຼືອກັນເດີທຸກຄົນເດີ ຈັ່ງໃດກໍຢ່າລືມແຊໆຕໍ່ໆກັນໄປແດ່ເດີທຸກຄົນເດີ ເພາະວ່າອາລີຊ່ອຍໄດ້ທາງນີ້ເນາະ. ບໍ່ວ່າຊິເປັນເລື່ອງຖະໜົນຫົນທາງອີ່ຫຍັງກໍແລ້ວແຕ່ເນາະ ທີ່ຂໍຄວາມຊ່ວຍເຫຼືອທີ່ຈະເຮັດສະພານຂ້າມແມ່ນ້ຳເນາະ ຈາກໝູ່ບ້ານບ້ານໜຶ່ງເນາະ ກ່ອນຊິໄປເບິ່ງເນື້ອຫາເນາະ ແອດມິນຢາກໃຫ້ FC ຟັງເພງນີ້ເນາະ ກໍຄືເພງບໍ່ແມ່ນຂອງຕາຍບໍ່ແມ່ນທາດເນາະ ຊິເປັນຈັ່ງໃດໄປຟັງເບິ່ງກັນພີ່ນ້ອງ. ປາກບອກວ່າເຫັນປະຊາຊົນເປັນເຈົ້າ ແຕ່ການກະທຳແຕກຕ່າງໄປຈາກຄວາມຈິງ ເຫັນປະຊາຊົນເປັນຂອງຕາຍ ພວກເຂົາເປັນທາດໃນສາຍຕາ ຖືກຍັດຍຽດເກນໃຫ້ໄປທຳຖະໜົນທຸກປີ ປາກບອກວ່າເຮົາເປັນເຈົ້າ ແຕ່ການກະທຳຄືທາດ ປາກບອກວ່າເຮັດເພື່ອປະໂຫຍດຂອງເຮົາ ແຕ່ການກະທຳມີແຕ່ຄວາມເສຍຫາຍ ພາສີປະຊາຊົນຈ່າຍກັບກົງກັນຂ້າມ ບໍ່ມີສິດທີ່ຈະເອີ່ຍປາກຂໍ. ພວກເຮົາຄືທາດໃນ ກ່ອນອື່ນດຽວແອດມິນຊິມາຕອບຄອມເມັນເນາະ FC ຄົນໄທເນາະ ທ່ານນີ້ກ່ອນເນາະ ເພິ່ນວ່າ ສະບາຍດີ ຜົມເປັນຄົນໄທຄັບ ກໍພໍຮູ້ເລື່ອງລະບົບໄຟຟ້າບ້າງຢູ່ ຂ່າວໄຟໄໝ້ຊ່ວງໜຶ່ງນະຄັບ ເດືອນທີ່ຜ່ານມາໃນລາວ ຜົມສັງເກດຄິດວ່າ ຈຸດໃດທີ່ໃຊ້ໄຟມາກ ເຊັ່ນ ໃນວຽງຈັນ ບ້ານທີ່ຫຼັງໃຫຍ່ໆ ລ່າສຸດທີ່ຕະຫຼາດເຢັນນະຄັບ ຜົມສັງເກດວ່າທາງການໄຟຟ້າເຂົາປ່ອຍກະແສໄຟມານ້ອຍ ອາດຈະໄມ່ເກີນ 15 ວັດ ພໍຕອນເຢັນຄົນກໍໃຊ້ໄຟພ້ອມກັນມາກໆ ໄຟໄມ່ພໍ ຈຸດທີ່ໃຊ້ໄຟມາກ ສາຍໄຟກໍຈະຮ້ອນ ສາຍໄຟກໍຈະລະລາຍ ແລ້ວກໍຊັອດ ໄຟກໍຈະໄໝ້ ໃນເມືອງໃຫຍ່ໆ ຄວນຈະປ່ອຍໄຟ 30 ເມກາວັດຄັບ ຄວາມໝາຍກໍຄືໄຟໄມ່ພໍໃຊ້ ຈຸດໃດທີ່ໃຊ້ໄຟມາກກໍຈະໄໝ້ກ່ອນນະຄັບ ນະ. ອັນນີ້ຄື FC ຄົນໄທເນາະ ເພິ່ນອອກມາໃຫ້ຂໍ້ມູນເນາະ ກ່ຽວກັບເລື່ອງໄຟຟ້າເນາະ. ທີ່ຈິງແລ້ວມັນກໍແມ່ນຂອງເພິ່ນນັ້ນແຫຼະເນາະ ໄຟເພິ່ນປ່ອຍມາໜ້ອຍ ບາດນີ້ຊຸມຊົນເຂົາໃຊ້ໄຟຫຼາຍ ເພາະວ່າຊ່ວງນີ້ມັນເປັນລະດູຮ້ອນພີ່ນ້ອງ ຊ່ວງລະດູຮ້ອນ ແລ້ວກະຄົນໃຊ້ແອ ໃຊ້ພັດລົມຫຼາຍເນາະພີ່ນ້ອງເນາະ. ເວລາຄົນໃຊ້ໄຟຫຼາຍໆ ບາດນີ້ມັນດຶງເນາະ ມັນດຶງ ບາດນີ້ໄຟມັນກະບໍ່ພໍ ມັນເຮັດໃຫ້ສາຍໄຟຮ້ອນ ແລ້ວກະສາຍໄຟກະເກົ່ານຳພີ່ນ້ອງ ບໍ່ໄດ້ອັບເດດເນາະ ທາງການໄຟຟ້າບໍ່ໄດ້ອັບເດດ ອີ່ຫຍັງກໍແລ້ວແຕ່ເນາະພີ່ນ້ອງເນາະ. ລັດວິສາຫະກິດໄຟຟ້າລາວບໍ່ໄດ້ອອກມາຖະແຫຼງວ່າເຫດຊິເກີດຂຶ້ນເປັນຈັ່ງໃດ ແລະ ຊິຢຽວຢາຈັ່ງໃດ ບໍ່ມີເນາະພີ່ນ້ອງ. ດັ່ງທີ່ເນາະ ແອດມິນເກີ່ນໄວ້ ກໍຄືມີປະຊາຊົນເນາະ ອອກມາຂໍຄວາມຊ່ວຍເຫຼືອ ອອກມາລະດົມທຶນເນາະ ເພື່ອຊິສ້າງເຮືອນ ເພາະວ່າເວລາມັນໄໝ້ມັນບໍ່ເຫຼືອຫຍັງພີ່ນ້ອງ ເທົ່າກັບສູນ ຢ່າງໜ້ອຍມີທີ່ດິນຢູ່ເນາະ ມີເນື້ອທີ່ຢູ່ເປັນຂອງຕົວເອງ ກໍໄປປຸກກະຕູບບາງຄົນເນາະ ເພາະວ່າແອດມິນກໍເຫັນມາຫຼາຍແລ້ວເນາະ ໃນຄລິບທີ່ແລ້ວ ແອດມິນກໍໄດ້ປະກາດຊ່ອຍເນາະ ປະຊາຊົນທີ່ໄຟໄໝ້ຢູ່ແລ້ວເນາະ ທາງພາກເໜືອເນາະ. ແລ້ວກະຄລິບນີ້ເນາະ ລ່າສຸດກໍຄືຢູ່ພາກໃຕ້ພີ່ນ້ອງ ແລ້ວກະເພິ່ນກໍຂໍຄວາມຊ່ວຍເຫຼືອມາວ່າມີຕາຍາຍເດັກນ້ອຍຢູ່ນຳກັນວ່າຊັ້ນ ໄໝ້ແລ້ວບ້ານເຮືອນນີ້ເຫຼືອແຕ່ຕໍພີ່ນ້ອງເນາະ. ເພິ່ນອອກມາຂໍຄວາມຊ່ວຍເຫຼືອ ນີ້ແຫຼະ ປະຊາຊົນຂໍຄວາມຊ່ວຍເຫຼືອກັນເອງເນາະ. ແລ້ວກະນີ້ກໍເຫັນໄດ້ວ່າເນາະ ປະຊາຊົນຊ່ວຍເຫຼືອຕົວເອງເນາະ ປະຊາຊົນບໍ່ໄດ້ມີຫຼັກປະກັນຫຍັງກັບລັດຖະບານເນາະ ສປປ ລາວ ບໍ່ມີຫຼັກປະກັນອີ່ຫຍັງເນາະ ເພາະວ່າທິດສະດີກຸ້ມຕົນເອງເດ້. ແມ່ນຄວາມເພິ່ນເນາະ ເພິ່ນບໍ່ຜິດເດ້ ເພິ່ນບໍ່ຊ່ອຍກໍຄືບໍ່ຜິດ ເພາະວ່າເພິ່ນໄດ້ປະກາດແລ້ວເດ້ເນາະ ມີຫຍັງເພິ່ນກໍໄດ້ປະກາດອອກໄປແລ້ວເນາະ ຍັດຢຽດເຂົ້າໄປແລ້ວ ປະຊາຊົນຊິຍອມຮັບຫຼືບໍ່ຍອມຮັບກໍແລ້ວແຕ່ເນາະ ເພາະວ່າຂ້ອຍອະນຸມັດໄປແລ້ວ ຂ້ອຍເວົ້າໄປແລ້ວ ນະໂຍບາຍຂ້ອຍມີອອກໄປແລ້ວເນາະ ແຕ່ວ່າເຈົ້າຕ້ອງເສຍພາສີໃຫ້ຂ້ອຍ ຂ້ອຍຊິເອົາມາບໍລິຫານປະເທດ ຫຼືເອົາໄປຫຍັງກໍແລ້ວແຕ່ ເວລາເຈົ້າມີຫຍັງເນາະ ປະຊາຊົນມີຫຍັງ ຂ້ອຍບໍ່ໄດ້ຮັບຜິດຊອບເດ້ ເຈົ້າຈັດການເອົາເອງ ບໍ່ວ່າຊິເປັນໄຟໄໝ້ ນ້ຳຖ້ວມເນາະ ອີ່ຫຍັງກໍແລ້ວແຕ່ເນາະ ລັດວິສາຫະກິດບໍ່ໄດ້ອອກມາປະກາດອີ່ຫຍັງເນາະ ມິດງຽບ ຄືຈັ່ງວ່າປະເທດນີ້ບໍ່ມີອີ່ຫຍັງ ບໍ່ມີຜູ້ຮັບຜິດຊອບ ບໍ່ມີລັດຖະບານ ບໍ່ມີອີ່ຫຍັງທັງສິ້ນເນາະ ປະຊາຊົນຕ້ອງກຸ້ມຕົນເອງ ຊ່ວຍເຫຼືອຕົນເອງ ລັດບໍ່ຫຍຸ້ງກ່ຽວຫຍັງທັງນັ້ນ ຖ້າແມ່ນພາສີຂອງປະຊາຊົນນີ້ຕ້ອງເອົາມາໃຫ້ ເປັນແນວນັ້ນພີ່ນ້ອງ. ນີ້ແຫຼະປະເທດລາວ ຄົນລາວເນາະ ນີ້ແຫຼະຄືຄວາມເປັນຈິງຂອງປະເທດລາວ ຂອງຄົນລາວ. ຄົນລາວນີ້ເວົ້າບໍ່ໄດ້ດອກພີ່ນ້ອງນະ FC ຄົນໄທບາງຄົນກໍຄອມເມັນວ່າ ກໍຢູ່ຈັ່ງຊັ້ນແຫຼະ ຄັນບໍ່ພາກັນລຸກຂຶ້ນເນາະ ມັນລຸກບໍ່ໄດ້ພີ່ນ້ອງ. ຖ້າພີ່ນ້ອງຍັງຈຳໄດ້ເນາະ ມີຜູ້ຊາຍຄົນໜຶ່ງໄປຢືນຊູປ້າຍວ່າບໍ່ເອົາລະບົບສໍ້ລາດບັງຫຼວງເນາະ ບໍ່ພໍຊົ່ວໂມງເນາະ ມາຫິ້ວປີກໄປແລ້ວ ແຄ່ຄົນດຽວອອກມາຊູປ້າຍເນາະ ແລ້ວກໍມີຕຳຫຼວດປາບຈະລາຈົນເນາະ ໃສ່ຊຸດເຕັມຍົດເລີຍເນາະ ຕຳຫຼວດປາບຈະລາຈົນ ພວກທີ່ໜ່ວຍສະຫວາດ ແລ້ວກໍຊິມີໂລ່ກຳບັງພ້ອມ ສຳລັບຕຳຫຼວດປາບຈະລາຈົນ ໂອ້ ເຮັດຂະໜາດນັ້ນເລີຍເດ້ພີ່ນ້ອງ. ບໍ່ທຳມະດາເດ້ປະເທດລາວນີ້ ແຄ່ຄົນຄົນດຽວເນາະ. ສຳລັບ FC ຄົນໄທອາດຊິ ໂອ້ ອາດຊິມອງວ່າປະຊາຊົນລາວຄືເປັນແນວນີ້ເນາະ ມັນບໍ່ໄດ້ພີ່ນ້ອງ ທີ່ຜ່ານມາກໍຄືກັນພີ່ນ້ອງເນາະ ກໍຄືອອກມາເວົ້າໃນໂຊຊຽວນີ້ ກໍຍັງຖືກຈັບຕິດຄຸກ 5 ປີແລ້ວເນາະ ທີ່ຜ່ານມາກໍມີຫຼາຍເນາະ ຕັດຕໍ່ເອົາຮູບແຂກ ຮູບຫຍັງໄປໃສ່ກໍຍັງຖືກຈັບເນາະ ແຄ່ນີ້ກໍຍັງຖືກຈັບ ແຕ່ວ່າກໍຖືກປ່ອຍແລ້ວແຫຼະ ຍ້ອນວ່າໂລກໂຊຊຽວມັນວິພາກວິຈານຫຼາຍ ເພິ່ນກໍເລີຍປ່ອຍເນາະ. ທີແລກ ຫຼືວ່າຕອນທຳອິດນີ້ ຕອນຖືກຈັບເນາະ ເພິ່ນບໍ່ໃຫ້ປະກັນໂຕເດ້ ເພິ່ນກໍກະວ່າຊິເຊືອດໄກ່ໃຫ້ລິງດູຫັ້ນແຫຼະ ແຕ່ມັນເຮັດບໍ່ສຳເລັດເນາະ. ສຳລັບລັດຖະບານນີ້ ຄົນວິພາກວິຈານນີ້ ນ້ອມຮັບຢ່າງດຽວ ບໍ່ມີຄຳວ່າຖາກຖາງ ໂນ ເນາະ ຊິໃຊ້ຄຳນີ້ກັບປະຊາຊົນບໍ່ໄດ້. ເຈົ້າເປັນຜູ້ນຳແລ້ວເນາະ ຖ້າເຈົ້າຈິດໃຈອ່ອນແອເກີນໄປກໍຄວນອອກໄປເນາະ ເອົາອຳນາດຄືນປະຊາຊົນ. ຄັນຄຳທີ່ປະຊາຊົນເວົ້າແລ້ວ ບອກວ່າມາຖາກຖາງ ມາໃສ່ຮ້າຍປ້າຍສີ ມາເປັນລັດຖະບານ ມາເປັນຜູ້ນຳໄດ້ຈັ່ງໃດເນາະ? ຄັນເຫັນວ່າຄຳເວົ້າ ຄຳວິຈານ ຄຳຮຽກຮ້ອງຂອງປະຊາຊົນວ່າຖາກຖາງ ວ່າ ໃສ່ຮ້າຍປ້າຍສີເນາະ ມັນສົມຄວນແລ້ວບໍ່? ເປັນລັດຖະບານຕ້ອງແຂງແກ່ງເນາະ ປະຊາຊົນປຽບດັ່ງລູກ ລູກງໍແງ ລູກແອວເນາະ ຊິເອົາຜິດບໍ່ລະ? ຄັນເອົາຜິດກໍ ໂອ້ໂຫ ມັນມາເປັນພໍ່ເປັນແມ່ຄົນບໍ່ໄດ້ ມາເປັນລັດຖະບານບໍ່ໄດ້ພີ່ນ້ອງເນາະ ຄວນລາອອກໄປຊະເນາະພີ່ນ້ອງເນາະ. ໂອເຄ ສຳລັບມື້ນີ້ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານເນາະ ທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.